ກອງປະຊຸມໃຫຍ່ຜູ້ແທນສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບຄັ້ງທີ 8 ໄດ້ຈັດຂຶ້ນໃນວັນທີ 20 ມິຖຸນາ 2025 ເປັນປະທານໂດຍສະຫາຍພັນເອກ ນາງ ຄຳຢາດ ວິໄລວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ໂດຍການເຂົ້າຮ່ວມຂອງສະຫາຍນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ແຂກຮັບເຊີນ ພ້ອມດ້ວຍຜູ້ແທນສະຫະພັນແມ່ຍິງເຂົ້າຮ່ວມ. ສະຫາຍພັນເອກ ນາງ ບຸນທະວີ ພີລາວັນ ຮອງປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ໄດ້ຜ່ານຮ່າງບົດລາຍງານການເມືອງໃຫ້ຮູ້ວ່າ ໃນໄລຍະ 5 ປີຜ່ານມາ, ຄະນະສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກເປັນສຳຄັນ ດ້ວຍຫຼາຍເນື້ອໃນ, ຫຼາຍຮູບການ ແລະ ຫຼາຍວິທີການ, ຕິດພັນກັບການເຜີຍແຜ່ບົດແນະນຳ ແລະ ເນື້ອໃນຂໍ້ແຂ່ງຂັນ 3 ດີ ໃຫ້ແກ່ສະມາຊິກແມ່ຍິງທີ່ຢູ່ໃນຄວາມຮັບຜິດຊອບຂອງຕົນ. ພ້ອມທັງນຳພາຊຸກຍູ້ການປະຕິບັດເນື້ອໃນຂໍ້ແຂ່ງຂັນ 3 ດີ ຕິດພັນກັບການປະຕິບັດໜ້າທີ່ວິຊາສະເພາະ, ການປະຕິບັດລະບຽບຂອງກຳລັງ, ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ແຜນພັດທະນາຂອງກະຊວງ ຄື ສີ່ແຜນງານ, 41 ໂຄງການ. ຜ່ານການຈັດຕັ້ງປະຕິບັດໃນໄລຍະ 5 ປີຜ່ານມາ, ສາມາດຄັດເລືອກສະມາຊິກແມ່ຍິງ 3 ດີ ປະເພດ 1 ໄດ້ 98 ສ່ວນຮ້ອຍ, ໜ່ວຍແມ່ຍິງ 3 ດີ 97 ສ່ວນຮ້ອຍ ແລະ ເປັນສະຫະພັນແມ່ຍິງກະຊວງ 3 ດີ. ຄຽງຄູ່ກັນນີ້, ຍັງມີຄະນະສະຫະພັນແມ່ຍິງແຕ່ລະຂັ້ນ ແລະ ສະມາຊິກແມ່ຍິງໄດ້ຮັບການຍ້ອງຍໍປະເພດຕ່າງໆ. ໃນນີ້ໄດ້ຮັບການຍ້ອງຍໍປະເພດຫຼຽນໄຊແຮງງານຊັ້ນ 2 ຈຳນວນ 59 ສະຫາຍ, ຫຼຽນໄຊແຮງງານຊັ້ນ 3 270 ສະຫາຍ, ຫຼຽນກາແຮງງານ 311 ສະຫາຍ ແລະ ໃບຍ້ອງຍໍຂັ້ນຕ່າງໆ ຈຳນວນ 11,096 ສະຫາຍ. ໃນກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບຊຸດໃໝ່, ເຊິ່ງມີຜູ້ລົງສະໝັກຈຳນວນ 21 ສະຫາຍ, ເລືອກເອົາ 19 ສະຫາຍ. ຜ່ານການປ່ອນບັດເລືອກໄດ້ ສະຫາຍພັນເອກ ນາງ ບຸນທະວີ ພີລາວັນ ເປັນປະທານ, ສະຫາຍພັນເອກ ນາງ ຈັນຖະໜອມ ວົງຊົມພູ ເປັນຮອງປະທານ, ສະຫາຍພັນໂທ ນາງ ບຸນອ້ອມ ວໍລະບຸດ ເປັນຮອງປະທານ, ທັງເປັນປະທານກວດກາ ແລະ ອີກ 16 ສະຫາຍເປັນຄະນະ, ເພື່ອສືບຕໍ່ນຳພາຊີ້ນຳວຽກງານຂອງສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ.